ສະບາຍດີ ມື້ນີ້ກໍແມ່ຄົວກໍຈະມາແຈ່ວຫວາຍເນາະ. ຫຼັງຈາກທີ່ແມ່ຄົວໜຶ້ງຫວາຍສຸກແລ້ວ ກໍມີຕຳໝາກເຜັດປົ່ນ ເກືອ ແປ້ງນົວ ຫົວກະທຽມ ຫົວຫອມແດງ ຕຳປະໄວ້ແລ້ວ ແຫຼກໆແລ້ວ ເມື່ອຫວາຍສຸກເປື່ອຍແລ້ວກໍແມ່ຄົວກໍຈະມາຕຳແລ້ວ ຕຳໃຫ້ມັນແຫຼກໆເລີຍ ລົງມືກັນເລີຍບັດນີ້ນະ. ຕຳປອກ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  ຕຳປອກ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 ໃຫ້ມັນແຫຼກ ເພາະວ່າແຈ່ວຫວາຍເຮົາຈະຕຳແຫຼກໆ ຫຼືວ່າຕຳແບບຫຍາບໆ ເປັນຕ່ອນກໍໄດ້ເດີ ແລ້ວຕາມຄວາມມັກເນາະ. ເສີຂີງໜ້ອຍໜຶ່ງ. ຕຳໄປເລື້ອຍໆ. ຕຳໄປເລື້ອຍໆ ພໍດີແຫຼກແລ້ວກະ ໃກ້ຊິແຫຼກແລ້ວກະ ນຳຫອມທຽມ ຫອມປ້ອມທີ່ຊອຍປະໄວ້ມາໃສ່ ແລ້ວກໍຄຸກເຄົ້າໃຫ້ມັນເຂົ້າກັນ ແລ້ວກໍຕັກພ້ອມເສີບ. ຕາແຊບບໍ່ທຸກຄົນ? ມາເດີ ກິນເຂົ້ານຳເດີ. ມາເດີ ກິນເຂົ້ານຳເດີ. ບາຍເຂົ້າຮ້ອນໆເນາະ. ຂອບໃຈເດີທີ່ເຂົ້າແວະເບິ່ງ.